ຜູ້ໃດປະກອບດ້ວຍທຳຫົກປະການນີ້ ແມ່ນຈະຢູ່ຄົນອື່ນກໍຍັງຮັກ, ແມ່ນຈະຈາກໄປຄົນອື່ນກໍຍັງຄິດຮອດ. ທຳຫົກປະການນັ້ນກໍຄື ເມດຕາກາຍະກຳ, ເມດຕາວະຈີກຳ, ເມດຕາມະໂນກຳ, ເປັນຜູ້ແບ່ງປັນລາບທີ່ຕົວເອງໄດ້ມາໂດຍທຳ, ເປັນຜູ້ມີສິນທີ່ບໍ່ຂາດ, ບໍ່ທະລຸ, ບໍ່ດ່າງ, ບໍ່ຜ່ອຍ, ບໍ່ເສົ້າໝອງ ແລະ ເປັນຜູ້ທີ່ມີຄວາມເຫັນຖືກຕ້ອງຕາມຄອງທຳນັ້ນເອງ. ຂໍຈະເລີນສິນຈະເລີນພອນ ທັງອອກຕານໂຍມທັງຫຼາຍ, ຍິນດີຕ້ອນຮັບເຂົ້າສູ່ຊ່ອງທຳມະກ່ອນນອນ. ມື້ນີ້ອາດຕະມາກໍຈະໄດ້ນຳຫຼັກທຳມາກ່າວສູ່ອອກຕານໂຍມທັງຫຼາຍໄດ້ສະດັບຮັບຟັງ ວ່າດ້ວຍຫຼັກທຳທີ່ເອີ້ນວ່າ ຢູ່ໃຫ້ຮັກ ຈາກໃຫ້ຫວງ. ສ່ວນໃນຫຼັກທຳຂອງພະຜູ້ມີພະພາກເຈົ້າກໍໄດ້ຕັດເອົາໄວ້ເຖິງທຳຫົກປະການວ່າ ເປັນທຳທີ່ເປັນໄປເພື່ອຄວາມລະນຶກເຖິງກັນ, ຄິດຮອດກັນ, ບໍ່ວ່າຈະຢູ່ຫ່າງໄກກັນ. ຖ້າຜູ້ໃດປະກອບດ້ວຍທຳຫົກປະການນີ້ ແມ່ນຈາກກັນໄປແສນໄກກໍຍັງເປັນເຫດໃຫ້ລະນຶກເຖິງກັນ, ແມ່ນຢູ່ນຳກັນກໍຍັງຮັກກັນ, ຍັງສະໝານໄມຕີປອງດອງສາມັກຄີເຊິ່ງກັນແລະກັນ. ທຳຫົກປະການນັ້ນຄືອັນໃດ ອອກຕານໂຍມທັງຫຼາຍ? ພະຜູ້ມີພະພາກເຈົ້າໄດ້ຕັດເອົາໄວ້ໃນທີ່ນີ້ວ່າ ການຢູ່ຮ່ວມກັນນັ້ນຕ້ອງປະກອບດ້ວຍກາຍະກຳທີ່ປະກອບດ້ວຍເມດຕາ, ວະຈີກຳທີ່ປະກອບດ້ວຍເມດຕາ, ມະໂນກຳທີ່ປະກອບດ້ວຍເມດຕາ, ແບ່ງປັນລາບສູ່ການບໍລິໂພກ ຫຼື ອຸປະໂພກທີ່ໄດ້ມາໂດຍທຳ, ເປັນຜູ້ມີສິນທີ່ບໍ່ຂາດ, ບໍ່ທະລຸ, ບໍ່ດ່າງ, ບໍ່ຜ່ອຍ, ບໍ່ເສົ້າໝອງ ແລະ ເປັນຜູ້ທີ່ມີຄວາມເຫັນຖືກຕ້ອງຕາມຄອງທຳ, ເປັນຜູ້ບໍ່ເຫັນວິປະລິດ, ເປັນຜູ້ບໍ່ມີຄວາມເຫັນຜິດ. ທຳຫົກປະການນີ້ນັ້ນ ຢູ່ດ້ວຍກັນກໍຍັງຮັກແພງກັນ, ຍັງຜາສຸກ, ແມ່ນຈະຈາກກັນໄປແສນໄກກໍຍັງຄິດຮອດກັນ. ເພາະຫຍັງ? ເພາະວ່າເປັນຜູ້ປະກອບດ້ວຍກາຍະກຳ ຄືບໍ່ບຽດບຽນທາງກາຍ, ນັ້ນກໍຄືບໍ່ມີການຂ້າ, ການລັກ, ການປະພຶດຜິດໃນກາມນັ້ນເອງ. ສ່ວນເມດຕາທາງວາຈາ ເປັນຜູ້ທີ່ບໍ່ເວົ້າຕົວະ, ບໍ່ເວົ້າຄຳຫຍາບ, ບໍ່ເວົ້າສໍ່ສຽດ, ບໍ່ເວົ້າໂລເລ ຫຼື ເປັນຜູ້ທີ່ເວົ້າແຕ່ຄຳຈິງ, ເວົ້າຖືກກາລະເວລາ, ເວົ້າອ່ອນຫວານ, ເວົ້າເປັນປະໂຫຍດ, ເວົ້າດ້ວຍເມດຕາຈິດ. ການເວົ້າແບບນີ້ຊື່ວ່າເປັນຜູ້ປະກອບແລ້ວເຊິ່ງເມດຕາທາງວາຈາ. ສ່ວນເມດຕາທາງໃຈກໍຄືເປັນຜູ້ບໍ່ຄິດໂລບເພັ່ງເລັງຢາກໄດ້ຂອງຄົນອື່ນມາເປັນຂອງຕົນເອງ, ເປັນຜູ້ທີ່ບໍ່ຄິດພະຍາບາດບຽດບຽນຄົນອື່ນ, ເປັນຜູ້ມີຄວາມເຫັນຖືກຕ້ອງຕາມຄອງທຳ. ຢ່າງນີ້ຊື່ວ່າເປັນຜູ້ມີເມດຕາທາງໃຈ. ສ່ວນການຢູ່ຮ່ວມກັນກໍຄືໄດ້ລາບທີ່ໄດ້ມາໂດຍທຳ, ບໍ່ວ່າຈະເປັນປັດໄຈສີ່ຫຍັງທັງຫຼາຍທີ່ໄດ້ມາໂດຍທີ່ບໍ່ບຽດບຽນຄົນອື່ນ, ບໍ່ບຽດບຽນຕົນເອງແລ້ວ, ການໄດ້ມາເຫຼົ່ານັ້ນເປັນການທີ່ໄດ້ມາຢ່າງສຸຈະລິດ, ຍອມແບ່ງປັນໃຫ້ໝູ່ຄະນະ, ຍອມແບ່ງປັນໃຫ້ອ້າຍເອື້ອຍນ້ອງ, ຍອມແບ່ງປັນໃຫ້ໝູ່ຄູ່ທັງຫຼາຍ ຫຼື ມານດາບິດາ ເອື້ອຍນ້ອງຍາດຕິພີ່ນ້ອງ ຫຼື ແກ່ສະມະນະພາມນັ້ນ ໄດ້ບໍລິໂພກຮ່ວມ, ໄດ້ຢູ່ຮ່ວມ, ໄດ້ໃຊ້ສອຍຮ່ວມໃນສິ່ງເຫຼົ່ານັ້ນ ຕາມກາລະໂອກາດ. ຢ່າງນີ້ຊື່ວ່າເປັນຜູ້ແບ່ງປັນລາບທີ່ໄດ້ມາໂດຍທຳ ແກ່ໝູ່ຍາດ ຫຼື ໝູ່ຄະນະນັ້ນເອງ. ການກະທຳແບບນີ້ຊື່ວ່າເປັນການກະທຳເປັນໄປເພື່ອລະນຶກເຖິງກັນເວລາຢູ່ຫ່າງໄກກັນ. ແລະ ປະການຕໍ່ມາກໍຄືເປັນຜູ້ມີສິນທີ່ບໍ່ຂາດ, ບໍ່ທະລຸ, ບໍ່ດ່າງ, ບໍ່ຜ່ອຍ, ບໍ່ເສົ້າໝອງ, ເປັນສິນທີ່ຫ່າງໄກຈາກຕັນຫາ, ເປັນສິນທີ່ບໍ່ມີທິດຖິນັ້ນລູບຄຳ, ເປັນສິນທີ່ບໍລິສຸດໝົດຈົດ, ເປັນສິນທີ່ພໍໃຈຂອງພະອະລິຍະເຈົ້າທັງຫຼາຍ ແລະ ເປັນສິນທີ່ຕົວເອງນັ້ນຮັກສາ ແລະ ບໍ່ຜິດໃນກາຍວາຈາ. ການກະທຳແບບນີ້, ການເປັນຜູ້ມີສິນຢ່າງດີແບບນີ້ ຊື່ວ່າຍ່ອມເປັນທີ່ຮັກແກ່ເພື່ອນພົມມະຈັນທັງຫຼາຍ, ຍ່ອມເປັນທີ່ຮັກແກ່ໝູ່ຄະນະທັງຫຼາຍ, ຍ່ອມເປັນທີ່ຮັກຂອງມານດາບິດາ, ຍ່ອມເປັນທີ່ຮັກແກ່ຍາດຕິພີ່ນ້ອງ ອ້າຍເອື້ອຍນ້ອງ ຫຼື ບຸດພັນລະຍາທັງຫຼາຍ. ຢ່າງນີ້ ການຢູ່ທີ່ມີສິນແບບນີ້ ຊື່ວ່າເປັນການຢູ່ທີ່ຍ່ອມເປັນທີ່ຮັກ ແລະ ຈາກໄປກໍຍັງເປັນທີ່ຄິດຮອດຂອງຄົນທັງຫຼາຍ. ແລະ ປະການສຸດທ້າຍໃນທີ່ນີ້ກໍຄື ການເປັນຜູ້ທີ່ມີຄວາມເຫັນຖືກຕ້ອງຕາມຄອງທຳ ຄືເຫັນວ່າບຸນນີ້ມີ, ບາບນີ້ມີ, ບຸນຄຸນພໍ່ແມ່ມີ, ໂລກນີ້ມີ, ໂລກໜ້າມີ, ການທຳດີມີຜົນ, ການທຳຊົ່ວມີຜົນ. ສັດໂອປະປາຕິກະສັດມີ, ການບູຊາຍັນຍ່ອມມີຜົນ. ສ່ວນສັດທີ່ທຳດີນັ້ນຍ່ອມໄປສູ່ສຸຄະຕິນັ້ນມີ, ສ່ວນສັດທີ່ທຳຊົ່ວນັ້ນຍ່ອມໄປສູ່ທຸກຄະຕິນັ້ນມີ. ເຂົາມີຄວາມເຊື່ອແບບນີ້ ຊື່ວ່າເປັນຜູ້ມີຄວາມເຊື່ອທີ່ຖືກຕ້ອງ. ຜູ້ໃດປະກອບດ້ວຍທຳຫົກປະການນີ້ ຊື່ວ່າເປັນທຳທີ່ເປັນໄປເພື່ອຄວາມລະນຶກເຖິງກັນ, ໃນທີ່ນີ້ເອີ້ນວ່າສາລານິຍະທຳນັ້ນເອງ, ເປັນທຳທີ່ເປັນໄປເພື່ອຄວາມລະນຶກເຖິງກັນ. ສະນັ້ນ ຫົວຂໍ້ທີ່ອາດຕະມາກ່າວໃນມື້ນີ້ ທີ່ຕັ້ງຂຶ້ນມາໃນມື້ນີ້ ກໍຊື່ວ່າ ຢູ່ໃຫ້ເພິ່ນຮັກ ຈາກໃຫ້ເພິ່ນຫວງ ກໍຄືຕ້ອງມີທຳຫົກປະການນັ້ນເອງ. ຖ້າຜູ້ໃດມີທຳຫົກປະການນີ້ ແມ່ນຈະຢູ່ນຳກັນກໍເບິ່ງສາຍຕາອັນເປັນທີ່ຮັກ ເໝືອນດັ່ງນ້ຳ ແລະ ນ້ຳນົມນັ້ນປະສົມກັນ ຍ່ອມເຂົ້າກັນໄດ້ໂດຍປະການດຽວທັງສິ້ນ. ແມ່ນຈະຈາກກັນໄປກໍຍັງຄິດຮອດກັນ. ເພາະຫຍັງ? ເພາະການຢູ່ຮ່ວມກັນນັ້ນເປັນຜູ້ປະກອບດ້ວຍເມດຕາກາຍະກຳ, ເມດຕາວະຈີກຳ, ເມດຕາມະໂນກຳ, ເປັນຜູ້ແບ່ງປັນລາບທີ່ໄດ້ມາໂດຍທຳ, ເປັນຜູ້ມີສິນ ແລະ ກໍມີຄວາມເຫັນຖືກຕ້ອງຕາມຄອງທຳນັ້ນເອງ. ສະນັ້ນ ທຳໃນມື້ນີ້ທີ່ອາດຕະມາໄດ້ມາກ່າວນີ້ ວ່າດ້ວຍທຳທີ່ເປັນໄປເພື່ອຄວາມລະນຶກເຖິງກັນ ເອີ້ນວ່າຢູ່ໃຫ້ຮັກ ຈາກໃຫ້ຫວງນັ້ນ ໃຫ້ເຮົາທັງຫຼາຍນັ້ນຈົ່ງນຳຫຼັກທຳເຫຼົ່ານີ້ ໃຫ້ນ້ອມທຳເຫຼົ່ານີ້ໃຫ້ມີໃນຕົນ ເພື່ອການຢູ່ເປັນສຸກໃນປັດຈຸບັນ ແລະ ອະນາຄົດ, ເພື່ອການຢູ່ເປັນສຸກຂອງໝູ່ຄະນະ, ຂອງໝູ່ເພື່ອນໃນຊີວິດຄອບຄົວ, ໃນຊີວິດບໍລິສັດ ຫຼື ໃນກຸ່ມຄົນທັງຫຼາຍທີ່ເຮົາໄດ້ຢູ່ຮ່ວມນັ້ນ. ນັ້ນຂໍໃຫ້ເຮົາທັງຫຼາຍນັ້ນ ຈົ່ງເປັນຜູ້ທີ່ ປະກອບດ້ວຍທຳເຫຼົ່ານີ້ ຫົກປະການນີ້ ເອີ້ນວ່າສາລານິຍະທຳນີ້ ຍ່ອມເປັນຜູ້ທີ່ປາສະຈາກເຊິ່ງໄພເວນນັ້ນເອງ. ຂໍຈະເລີນພອນ.